ບໍ່ຄິດບໍ່ຝັນ ຫຼັງຈາກທີ່ໄທໄດ້ນາຍົກຄົນໃໝ່ຂ້າມມາຢ້ຽມຢາມຖາມຂ່າວປະເທດລາວ ກໍ່ໃຫ້ເກີດຫຼາຍໂຄງການທີ່ເກີດຂຶ້ນ. ໜຶ່ງໃນນັ້ນ ໄທໄດ້ຕັດສິນໃຈສ້າງສະພານມິດຕະພາບລະຫວ່າງລົດໄຟລາວ ແລະ ລົດໄຟໄທ ເຊື່ອມຈອດກັນຕີຄຽງຄູ່ກັບສະພານມິດຕະພາບໄທລາວແຫ່ງທີ 1 ວຽງຈັນ ໜອງຄາຍນັ້ນເອງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບນັບຖືເປັນຢ່າງສູງ. ມາພົບມາພໍ້ກັບຂ້າພະເຈົ້າ ໃນຄລິບນີ້ມີເລື່ອງລາວຂໍ້ມູນຂ່າວສານດີໆ ລະຫວ່າງການຮ່ວມມືເນາະ ລະຫວ່າງລາວ ແລະ ກະໄທ. ດັ່ງທີ່ເຮົາຮູ້ຈັກກັນແລ້ວວ່າເນາະ ໄທກັບລາວນີ້ບໍ່ສາມາດແຍກອອກຈາກກັນໄດ້. ຄົນກະເວົ້ານຳກັນເປັນປາກຕໍ່ປາກວ່າເປັນປະເທດບ້ານພີ່ເມືອງນ້ອງ ໃນເຊີງ ເຂົາເອີ້ນວ່າໃນເຊີງເຄືອຍາດ ໃນເຊີງສາຍເລືອດ ມັນແມ່ນແນວນັ້ນອີ່ຫຼີ. ຢູ່ບົນໂລກນີ້ມີແຕ່ສອງປະເທດເວົ້າພາສາໃກ້ຄຽງກັນ ຕີໄປໂລດວ່າ 90% ເຂົ້າໃຈກັນໂລດ ເປັນເຄືອຍາດກັນ, ແຕ່ດ້ວຍການປົກຄອງເນາະ ດ້ວຍປະຫວັດສາດ ມັນເຮັດໃຫ້ຫຼາຍສິ່ງຫຼາຍຢ່າງ ມັນກະເລີຍບໍ່ຄ່ອຍຈະໄປຕາມລວງດຽວກັນພໍປານໃດ. ທັງອ້າຍນ້ອງຝັ່ງໄທກະເດີນທາງສາຍປະຊາທິປະໄຕ, ທາງຝັ່ງເຮົາກະເດີນທາງດ້ານສັງຄົມນິຍົມ ຫຼືວ່າຄອມມູນິດ, ທ່ານຜູ້ຊົມ FC ແຟນຄລັບ. ແຕ່ວ່າເຖິງຢ່າງໃດກໍຕາມ, ການປົກຄອງຄົນລະລະບອບ, ຄົນລະປະເພດ, ມັນກະບໍ່ສາມາດກີດກັ້ນໃຫ້ລາວກັບໄທອອກຫ່າງຈາກກັນໄປໄດ້. ມັນຈຶ່ງກໍ່ໃຫ້ເກີດຫຼາຍສິ່ງຫຼາຍຢ່າງ, ບໍ່ວ່າຈະເປັນສະພານມິດຕະພາບ ຫຼືວ່າຂົວມິດຕະພາບ ເກີດຂຶ້ນປານໜໍ່ເຫັດ. ແລະ ລ່າສຸດກຳລັງຈະເປີດນຳໃຊ້ອີກບໍ່ກີ່ເທົ່າໃດເດືອນຂ້າງໜ້ານີ້, ຂົວຂ້າມແມ່ນ້ຳຂອງກໍຢູ່ທາງປາກຊັນແມ່ນບໍ່ທຸກຄົນ? ຢູ່ທາງປາກຊັນ. ໂຕນັ້ນກຳລັງຊິເປີດນຳໃຊ້, ແຕ່ມີໂຄງການໃໝ່ຂຶ້ນມາອີກແລ້ວ. ມັນມີຄວາມຈຳເປັນຈະຕ້ອງໄດ້ສ້າງ. ເພາະວ່າຫຍັງ? ເພາະວ່າລົດໄຟລາວຈີນເປີດນຳໃຊ້ມາແລ້ວເປັນ 3-4 ປີ ແລະ ມີໝາກຜົນ, ມີຜົນສຳເລັດ, ບໍ່ວ່າຈະເປັນການຂົນສົ່ງຄົນ, ຂົນສົ່ງວັດຖຸສິ່ງຂອງ, ຂົນສົ່ງສິນຄ້າ, ຜັກໝີ່ສີ່ໃບ, ເຄື່ອງຂອງຈາກ ຜົນລະໄມ້ຈາກໄທຂຶ້ນໄປຈີນ, ເຄື່ອງຈີນລົງທະລຸມາລາວ, ແຮ່ຕ່າງໆທີ່ຂຶ້ນໄປ, ມັນຍົ້ນເວລາຈາກສະໄໝກ່ອນໃຊ້ລົດລາກນະ, ບໍ່ວ່າຈະສິນຄ້າໄທລາກຜ່ານຫວຽດນາມ, ລາກຜ່ານລາວ, ໃຊ້ເວລາເກືອບເຄິ່ງເດືອນພຸ້ນຕິບໍ? ເກືອບເຄິ່ງເດືອນຈຶ່ງຮອດຈີນ, ສິນຄ້າເນົ່າເສຍຫາຍ, ທັງຜູ້ປະກອບການກໍຫຼຸບທອກຫຼຸບທຶນ ເສຍຫາຍຫຼາຍຢ່າງ. ຫຼັງຈາກມາເຈີລົດໄຟໄທຂ້າມມາລາວປຶບ, ລາວກໍເອົາຈັບຂຶ້ນລົດໄຟລາວຈີນ ທະລຸເຂົ້າຈີນບໍ່ເກີນ 2 ວັນ ຮອດຄຸນໝິງ 2-3 ວັນເທົ່ານັ້ນ. ຍົ້ນເວລາ ຮີບຂົນເຂົ້າໄປ ແລະ ຮີບກັບຄືນມາຂົນໃໝ່ ຂົນໃໝ່, ສິນຄ້າອອກໄປຫຼາຍ, ເງິນກໍເຂົ້າມາໃນປະເທດຫຼາຍ. ແຕ່ເຖິງແມ່ນວ່າໃນເບື້ອງຕົ້ນນີ້ທາງໄທກໍຈະມີການຂັດຂ້ອງຫຼາຍສິ່ງຫຼາຍຢ່າງກ່ຽວກັບການສ້າງລົດໄຟຮ່ວມກັນ, ແຕ່ໃນຄວາມພະຍາຍາມຫຼາຍຄັ້ງຫຼາຍຄາວແກ້ໄຂເນາະ, ປະຊຸມຮ່ວມກັນລະຫວ່າງລາວ, ໄທ, ຈີນ, ແກ້ໄຂໄປໆມາໆ, ໃນທີ່ສຸດໄທກໍລົງມືເຮັດ ແລະ ປັດຈຸບັນນີ້ລາວກັບໄທກໍຕັດສິນໃຈຈະສ້າງສະພານຄູ່ກັບສະພານຂົວມິດຕະພາບແຫ່ງທີ 1. ແຕ່ເປັນທັງໝົດຈັກເລນ ພວກເຈົ້າຮູ້ບໍ່? ສີ່ເລນໃດ໋. ເພາະວ່າຫຍັງ? ລົດໄຟລາວໄທເປັນລົດໄຟຄວາມກວ້າງຂອງລາງພຽງແຕ່ແມັດດຽວ, ແຕ່ລົດໄຟລາວຈີນຄວາມກວ້າງ 1.4 ແມັດກວ່າ. ເພາະສະນັ້ນລະມັນໃຫຍ່ກວ່າ ແລະ ມີຄວາມຈຳເປັນ. ຍາກບໍ່ຍາກ, ລົດໄຟລາວຈີນກັບລົດໄຟໄທກັບລາວຈະເຊື່ອມຕໍ່ກັນຢູ່ແລ້ວ, ມັນກໍເລີຍສ້າງໃຫ້ມັນສອດຄ່ອງກັນ, ກໍເລີຍສະພານແຫ່ງໃໝ່ນີ້ຈະສ້າງເປັນສອງລາງ, ຈະສ້າງເປັນສີ່ລາງ. ສອງລາງນີ້ຈະເປັນລົດໄຟທຳມະດາ ແລະ ແມ່ນຂອງລາວກັບໄທໃຊ້ກັນຢູ່ທຸກວັນນີ້, ຈະເອົາໄປສວນທາງກັນໄດ້. ແລ້ວອີກສອງລາງເປັນລົດໄຟຄວາມໄວສູງ ຫຼືວ່າທາງພີ່ນ້ອງຊາວໄທຈະເອີ້ນວ່າລົດໄຟປານກາງ ຫຼືເຈບ່າວລາວມັກໃຊ້ຄຳວ່າລົດໄຟດ່ວນ, ທ່ານຜູ້ຊົມ, ລົດໄຟດ່ວນກໍຈະມີສອງລາງເຊັ່ນດຽວກັນ, ຈະສວນກັນໄປສວນກັນມາ. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າໄທຕັດສິນໃຈ 100% ແລ້ວທີ່ຈະສ້າງລົດໄຟຂະບວນແບບລາວຈີນນີ້ຮ່ວມກັນເປັນແທ້ແນ່ນອນ. ຄັນບໍ່ຊັ້ນ ການສ້າງຂົວມິດຕະພາບລົດໄຟນີ້ກະຄົງຈະບໍ່ເຮັດລາງ 1.4 ປາຍແມັດນີ້ດອກ ທ່ານຜູ້ຊົມ FC ແຟນຄລັບ. ແລ້ວເພາະສະນັ້ນພາກັນຕັດອອກໄປເລີຍວ່າຈະອ້ອມໄປທາງກຳປູເຈຍ, ທະລຸເຂົ້າໄປອ່າວໄທ ລົງໄປໃສ່ມາເລເຊຍ ຕັດອອກໄປເລີຍ ເພາະປັດຈຸບັນນີ້ລົງມືການສ້າງຂົວເປັນທີ່ຮຽບຮ້ອຍແລ້ວ. ເຫັນແບບນີ້ແລ້ວກໍຮູ້ສຶກດີອົກດີໃຈ. ແຕ່ຖາມວ່າໄປເອົາຂໍ້ມູນຂ່າວສານມາແຕ່ໃສ? ເພຈດັງໆຂອງປະເທດລາວອອກຂ່າວອຶກກະທຶກຄຶກໂຄມ ທ່ານຜູ້ຊົມ. ແຕ່ສຳລັບຂ້ອຍນີ້ເອົາຂໍ້ມູນຂ່າວສານມາຈາກໃຜເນາະ? ກໍຄືກະແສຂ່າວຮ້ອນໄດ້ອອກມາຂຽນເມື່ອ 2 ຊົ່ວໂມງທີ່ຜ່ານມານີ້ວ່າ ເລີ່ມກໍ່ສ້າງ 2027 ໂອ້ ແຕ່ວ່າ 2027 ພຸ້ນເດີ ຂົວມິດຕະພາບລາວໄທ ຕິດກັບຂົວມິດຕະພາບລາວໄທແຫ່ງທຳອິດ ກໍຄືໜອງຄາຍ ວຽງຈັນ ຫ່າງກັນພຽງແຕ່ 30 ແມັດ ເປັນທາງລົດໄຟໂດຍສະເພາະ ປະກອບດ້ວຍທາງລົດໄຟຄວາມໄວສູງຂະໜາດ 1.435 ແມັດ ໜຶ່ງຄູ່ ແລະ ທາງລົດໄຟຄູ່ຂະໜາດ 1 ແມັດ ອັນນີ້ເປັນລາງລົດໄຟຂອງໄທໃຊ້ 1 ແມັດເນາະ ອີກໜຶ່ງຄູ່ ມີສະຖາປັດຕະຍະກຳປະຕູ ວ່າຊັ້ນເດ ສະທ້ອນໃຫ້ເຫັນການເຊື່ອມຕໍ່ສອງປະເທດ ການກະກຽມ ແລະ ອອກແບບເກືອບສຳເລັດແລ້ວວ່າຊັ້ນ. ຄາດວ່າຈະເລີ່ມລົງມືກໍ່ສ້າງປີ 2027 ແລະ ຈະເປີດໃຫ້ບໍລິການ 2029. ເບິ່ງປະຕູໂຂງທາງດ້ານປະເທດລາວນີ້ລະແມ່ນໃສ່ວັດຊຽງທອງ ອອກແບບຫຼັງຄາວັດຊຽງທອງມາໃສ່ເປັນປະຕູເຂົ້າເມືອງວຽງຈັນ. ທ່ານຜູ້ຊົມ FC ແຟນຄລັບ ໂອ້ໂຫຍ ເຫັນແບບນີ້ແລ້ວກໍດີອົກດີໃຈ. ໃນທີ່ສຸດກໍທາງໄທກໍຕັດສິນໃຈສ້າງຮ່ວມກັນຮຽບຮ້ອຍ ເຊິ່ງເຮັດລາງເໝາະເຈາະກັບລົດໄຟລາວຈີນ. ນັ້ນສະແດງໄດ້ວ່າ ຄັນຖ້າລົດໄຟຂະບວນນີ້ເຊື່ອມຕໍ່ຮອດກຸງເທບເມື່ອໃດ ລະຫວ່າງວຽງຈັນຫາກຸງເທບ ຈາກເດີມຈະໃຊ້ເວລາປະມານ 4-5 ຊົ່ວໂມງບໍ? ອັນນີ້ຂ້ອຍກໍບໍ່ແນ່ໃຈນະ ເພາະວ່າທາງລະຫວ່າງວຽງຈັນຫາກຸງເທບນີ້ ໄລຍະທາງມັນເກືອບ 1000 ກິໂລບໍ? ຢ່າງໜ້ອຍໆກໍ 700 ກິໂລພຸ້ນນະ. ຈະໃຊ້ເວລານີ້ຢ່າງໜ້ອຍໆກໍ 4-5 ຊົ່ວໂມງບໍ? ຖ້າມີລົດໄຟຂະບວນດ່ວນນີ້ນະ ໂທ້ ກໍໜ້າຈະໃຊ້ເວລາພຽງແຕ່ 3 ຊົ່ວໂມງຕົວະ 2-3 ຊົ່ວໂມງໜ້າຈະທະລຸຮອດກຸງເທບ. ທ່ານຜູ້ຊົມ FC ແຟນຄລັບ ຂະໜາດທຸກມື້ນີ້ນະ ມີລົດໄຟສະເພາະຢູ່ໃນປະເທດລາວນີ້ນະ ພີ່ນ້ອງຊາວໄທກໍຍັງມາໃຊ້ບໍລິການໂດຍການໄປທ່ອງທ່ຽວວັງວຽງຫຼວງພະບາງ ສະດວກສະບາຍຫຼາຍກວ່າເກົ່າ 100 ເທົ່າ. ສະໄໝກ່ອນແມ ແຂກໄທມາຫາ ຂີ່ລົດວຽງຈັນໄປຫຼວງພະບາງ ໂອ້ ຈົນຊິ ໂອ້ຍ ບໍ່ຢາກເວົ້າ ມາແລ້ວກໍບໍ່ຢາກມາອີກພຸ້ນແຫຼະ ຄວາມທຸກຄວາມຍາກ. ບັດມາດຽວນີ້ກໍສະບາຍຂຶ້ນຫຼາຍແລ້ວ. ກໍຂໍຂອບບຸນຂອບຄຸນທາງຝັ່ງໄທ ເຫັນຄວາມສຳຄັນຂອງລົດໄຟຂະບວນນີ້. ທ່ານຜູ້ຊົມ FC ແຟນຄລັບ ເອົາ ກໍນຳສະເໜີພຽງແຕ່ສ່ຳນີ້ແຫຼະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.